ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ, ສຳລັບວິດີໂອນີ້ ຂ້າພະເຈົ້າຈະມາເລົ່າກ່ຽວກັບຜົນກະທົບທີ່ມັນເກີດຂຶ້ນຈາກສົງຄາມຄວາມຂັດແຍ່ງກັນລະຫວ່າງສະຫະລັດອາເມລິກາ ບວກອິດສະຣາເອວ ປະທະກັບອີຣານໃນພູມິພາກຕາເວັນອອກກາງ, ໂດຍສະເພາະຜົນກະທົບທີ່ມັນເກີດຂຶ້ນຈາກການທີ່ສະຫະລັດອາເມລິກາກັບອິດສະຣາເອວໄປໂຈມຕີອີຣານນັ້ນ ວ່າຜົນກະທົບດັ່ງກ່າວນັ້ນ ມັນສົ່ງຜົນກະທົບແນວໃດຕໍ່ລະບົບເສດຖະກິດຂອງແຕ່ລະປະເທດ ແລະ ສົ່ງຜົນກະທົບແນວໃດຕໍ່ເສດຖະກິດໂລກ. ທ່ານຜູ້ຊົມ, ມື້ນີ້ຂ້າພະເຈົ້າຈະນຳມາເວົ້າມາເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ. ສຳລັບຜົນກະທົບທີ່ມັນເກີດຂຶ້ນຕໍ່ລະບົບເສດຖະກິດຂອງໂລກ ແລະ ກໍສົ່ງຜົນກະທົບຕໍ່ເສດຖະກິດຂອງແຕ່ລະປະເທດນັ້ນ, ເຫດຜົນກໍສືບເນື່ອງມາຈາກການທີ່ເສດຖະກິດຂອງແຕ່ລະປະເທດ ແລະ ເສດຖະກິດຂອງໂລກນັ້ນຕ້ອງຂັບເຄື່ອນດ້ວຍພະລັງງານນັ້ນເອງ, ທ່ານຜູ້ຊົມ. ເມື່ອເສດຖະກິດຂອງແຕ່ລະປະເທດ ແລະ ເສດຖະກິດຂອງໂລກນັ້ນຂັບເຄື່ອນດ້ວຍພະລັງງານແລ້ວ, ມັນຈຶ່ງເປັນທີ່ມາຂອງວິກິດການໃນຄັ້ງນີ້. ເພາະວ່າໃນພູມິພາກຕາເວັນອອກກາງ, ໂດຍສະເພາະແມ່ນບັນດາປະເທດອ່າວອາຣັບທັງຫຼາຍ, ບໍ່ວ່າຈະເປັນຊາອຸດີອາຣາເບຍ, ບາເຣນ, ກາຕາ ແລະ ກໍປະເທດອື່ນໆໃນພູມິພາກນີ້ນັ້ນ, ຕ່າງກໍເປັນປະເທດທີ່ຜະລິດພະລັງງານ ແລະ ກໍປ້ອນພະລັງງານໃຫ້ກັບຕະຫຼາດພະລັງງານໂລກນັ້ນເອງ, ທ່ານຜູ້ຊົມ. ການທີ່ບັນດາປະເທດເຫຼົ່ານີ້ຈະສາມາດນຳພະລັງງານອອກໄປປ້ອນຕະຫຼາດໂລກໄດ້ນັ້ນ, ມັນຕ້ອງຜ່ານຊ່ອງແຄບຮາມຸດ, ເຊິ່ງຊ່ອງແຄບຮາມຸດດັ່ງກ່າວນັ້ນ ກໍຢູ່ພາຍໃຕ້ການຄຸ້ມຄອງ ຫຼືວ່າພາຍໃຕ້ອະທິປະໄຕຂອງປະເທດອີຣານ. ເພາະສະນັ້ນ, ເມື່ອມັນເກີດສົງຄາມລະຫວ່າງສະຫະລັດອາເມລິກາກັບອີຣານນັ້ນ, ຈຶ່ງເຮັດໃຫ້ຊ່ອງແຄບຮາມຸດດັ່ງກ່າວນີ້ຖືກປິດຕາຍໄປ. ການທີ່ຊ່ອງແຄບຮາມຸດຖືກປິດຕາຍໄປນັ້ນ ເຮັດໃຫ້ພະລັງງານຂອງໂລກຂາດຫາຍໄປປະມານຢູ່ 20% ທ່ານຜູ້ຊົມ. ເພາະວ່າພະລັງງານທີ່ອອກໄປຈາກພູມິພາກຕາເວັນອອກກາງ ແລ້ວໄປປ້ອນໃຫ້ກັບຕະຫຼາດພະລັງງານໂລກນັ້ນສູງເຖິງ 20%. ສະນັ້ນຈຶ່ງເຮັດໃຫ້ບັນດາປະເທດຕ່າງໆໃນຂອບເຂດທົ່ວໂລກນີ້, ໂດຍສະເພາະແມ່ນສະຫະພາບຢູໂຣບ ແລະ ເອເຊຍນັ້ນ, ຕ່າງກໍໄດ້ຮັບຜົນກະທົບໄປຕາມໆກັນ. ໂດຍສະເພາະແມ່ນບັນດາປະເທດໃນສະຫະພາບຢູໂຣບເປັນຕົ້ນ. ເຊິ່ງໃນເມື່ອກ່ອນນັ້ນ, ບັນດາປະເທດໃນສະຫະພາບຢູໂຣບນັ້ນ ແມ່ນໄດ້ນຳເຂົ້າພະລັງງານຈາກປະເທດຣັດເຊຍ ກ່ອນເກີດສົງຄາມຣັດເຊຍ-ຢູເຄຣນ. ແຕ່ຫຼັງຈາກທີ່ເກີດສົງຄາມຣັດເຊຍ-ຢູເຄຣນແລ້ວ, ບັນດາປະເທດໃນສະຫະພາບຢູໂຣບນັ້ນ ກໍໄດ້ພາກັນຄວ່ຳບາດ ຫຼືວ່າແບນການນຳເຂົ້າພະລັງງານຈາກປະເທດຣັດເຊຍ ແລ້ວຫັນໄປນຳເຂົ້າພະລັງງານ ຫຼືວ່າອາຍກາດທຳມະຊາດຈາກບັນດາປະເທດໃນຕາເວັນອອກກາງ, ໂດຍສະເພາະແມ່ນຈາກກາຕາ, ບາເຣນ ເປັນຕົ້ນ. ເມື່ອເກີດສົງຄາມລະຫວ່າງສະຫະລັດອາເມລິກາກັບອີຣານໃນຕາເວັນອອກກາງແລ້ວ, ຈຶ່ງເຮັດໃຫ້ບັນດາປະເທດຕ່າງໆນັ້ນບໍ່ສາມາດສົ່ງພະລັງງານຜ່ານຊ່ອງແຄບຮາມຸດອອກໄປໃຫ້ບັນດາປະເທດໃນສະຫະພາບຢູໂຣບໄດ້. ສະນັ້ນຈຶ່ງເຮັດໃຫ້ບັນດາປະເທດໃນສະຫະພາບຢູໂຣບເວລານີ້ຕ້ອງປະສົບກັບວິກິດການທາງດ້ານພະລັງງານຢ່າງໜັກໜ່ວງ, ເພາະບໍ່ສາມາດນຳເຂົ້າພະລັງງານຈາກທາງຣັດເຊຍ ແລະ ກໍຈາກທາງຕາເວັນອອກກາງໄດ້. ມາຮອດເວລານີ້ຈຶ່ງເຫັນບັນດາປະເທດຕ່າງໆ ໂດຍສະເພາະແມ່ນໃນສະຫະພາບຢູໂຣບນັ້ນ ຕ່າງກໍໄດ້ຫັນມາໃຫ້ຄວາມສຳຄັນ ແລະ ຕ້ອງການເຈລະຈາຂໍສົ່ງເຮືອຜ່ານຊ່ອງແຄບຮາມຸດ, ໂດຍສະເພາະແມ່ນເຮືອທີ່ບັນທຸກພະລັງງານ ບໍ່ວ່າຈະເປັນນ້ຳມັນ ແລະ ກໍອາຍກາດທຳມະຊາດນັ້ນ ອອກສູ່ປະເທດຂອງຕົນ ຫຼືວ່າອອກສູ່ຕະຫຼາດໂລກໃຫ້ໄດ້ຢ່າງສະດວກ ແລະ ປອດໄພ ນຳປະເທດອີຣານນັ້ນເອງ, ທ່ານຜູ້ຊົມ, ໃນເວລານີ້. ເຊິ່ງບັນດາປະເທດໃນສະຫະພາບຢູໂຣບທີ່ສະແດງເຈດຈຳນົງຢ່າງຈິງຈັງ ທີ່ຕ້ອງການເຈລະຈາກັບອີຣານ ເພື່ອໃຫ້ເຮືອສິນຄ້າຂອງຕົນເອງນັ້ນສາມາດຜ່ານຊ່ອງແຄບຮາມຸດໄດ້ຢ່າງປອດໄພ, ກໍປະກອບມີຝຣັ່ງ ແລະ ອີຕາລີເປັນຕົ້ນ. ຝຣັ່ງເສດໃນເມື່ອກ່ອນນັ້ນໄດ້ສະແດງໂຕຂຶງຂັງມັງມໍ ເປັນປໍລະປັກ ແລະ ຕ້ອງການເປັນສັດຕູກັບປະເທດອີຣານເປັນຢ່າງຍິ່ງ, ໂດຍສະເພາະແມ່ນມາຄອງປະທານາທິບໍດີຂອງຝຣັ່ງເສດນັ້ນ ໄດ້ປະກາດອອກມາວ່າຈະສົ່ງເຮືອບັນທຸກເຄື່ອງບິນ ຫຼືວ່າກອງທັບເຮືອຂອງຕົນເອງນັ້ນ ມາທີ່ພູມິພາກຕາເວັນອອກກາງ ເພື່ອປະເຊີນໜ້າກັບປະເທດອີຣານ ແລະ ປ້ອງກັນເຮືອຂົນສົ່ງສິນຄ້າທີ່ແລ່ນຜ່ານຊ່ອງແຄບຮາມຸດໃຫ້ມີຄວາມປອດໄພຈາກປະເທດອີຣານນັ້ນເອງ. ແຕ່ຫຼັງຈາກອີຣານໄດ້ປະກາດອອກມາ ແລະ ຍິງຖະຫຼົ່ມເຮືອບັນທຸກສິນຄ້າຂອງປະເທດຕ່າງໆ ທີ່ພະຍາຍາມຝ່າຝືນຄຳສັ່ງຂອງອີຣານ ແລະ ພະຍາຍາມແລ່ນອອກຈາກຊ່ອງແຄບຮາມຸດນັ້ນ ໃຫ້ຈົມຫາຍໄປໃນທະເລຫຼາຍລຳນັ້ນ, ເຮັດໃຫ້ປະເທດຝຣັ່ງເສດ, ໂດຍສະເພາະແມ່ນມາຄອງປະທານາທິບໍດີຂອງຝຣັ່ງເສດນັ້ນ ຕ້ອງຫັນມາເຈລະຈາຢ່າງຈິງຈັງກັບປະເທດອີຣານ. ຖ້າຫາກວ່າສະຖານະການຍັງສືບຕໍ່ເປັນແບບນີ້ຕໍ່ໄປ, ກໍຈະເຮັດໃຫ້ປະເທດຝຣັ່ງເສດ ແລະ ປະເທດຕ່າງໆໃນສະຫະພາບຢູໂຣບນັ້ນ ຕ່າງກໍຕົກຢູ່ໃນວິກິດການທາງດ້ານພະລັງງານຢ່າງຫຼີກລ່ຽງບໍ່ໄດ້. ສະນັ້ນ, ຈຳເປັນຕ້ອງມີການເຈລະຈາກັບປະເທດອີຣານ ເພື່ອໃຫ້ອີຣານນັ້ນອຳນວຍຄວາມສະດວກ ແລະ ໃຫ້ເຮືອສິນຄ້າຂອງຕົນເອງນັ້ນ ແລ່ນຜ່ານຊ່ອງແຄບຮາມຸດໄດ້ຢ່າງປອດໄພນັ້ນເອງ, ທ່ານຜູ້ຊົມ. ການສະແດງທ່າທີແຂງກະດ້າງຂອງຝຣັ່ງເສດ ແລະ ບັນດາປະເທດໃນສະຫະພາບຢູໂຣບນັ້ນ ບໍ່ເປັນຜົນດີແກ່ເຮືອສິນຄ້າຂອງພວກເຂົາ ທີ່ຈະໃຊ້ຊ່ອງແຄບຮາມຸດນັ້ນ ເປັນເສັ້ນທາງລຳລຽງຂົນສົ່ງພະລັງງານ ຫຼືວ່າສິນຄ້າປະເພດຕ່າງໆຈາກຕາເວັນອອກກາງນັ້ນໄປຍັງຢູໂຣບໄດ້ຢ່າງປອດໄພອີກຕໍ່ໄປແລ້ວ, ທ່ານຜູ້ຊົມ. ມີທາງດຽວເທົ່ານັ້ນທີ່ຈະເຮັດໃຫ້ເຮືອສິນຄ້າຂອງຕົນເອງເດີນແມ່ນແລ່ນສະດວກ ແລະ ປອດໄພຈາກການໂຈມຕີຂອງອີຣານໄດ້ ນັ້ນກໍຄືຕ້ອງຫັນມາເຈລະຈາກັບອີຣານຢ່າງຈິງຈັງ ແລະ ຕ້ອງສະແດງໃຫ້ເຫັນວ່າບັນດາປະເທດເຫຼົ່ານີ້ຈະບໍ່ເປັນໄພຄຸກຄາມ ຫຼືວ່າເປັນໄພນາບຂູ່ຕໍ່ການດຳລົງຢູ່ຂອງປະເທດອີຣານອີກຕໍ່ໄປ, ຈຶ່ງຈະເຮັດໃຫ້ອີຣານນັ້ນອະນຸຍາດ ຫຼືວ່າຜ່ອນຜັນການເດີນເຮືອຂອງພວກເຂົາໄດ້. ອັນນັ້ນຄືຫົນທາງລອດທີ່ບັນດາປະເທດດັ່ງກ່າວໃນສະຫະພາບຢູໂຣບນັ້ນ ທີ່ຈຳເປັນຕ້ອງເຮັດ ແລະ ຈຳເປັນຕ້ອງເຈລະຈາກັບອີຣານນັ້ນເອງ, ທ່ານຜູ້ຊົມ. ເພາະສະນັ້ນຈຶ່ງເຮັດໃຫ້ຝຣັ່ງເສດ ແລະ ອິດຕາລີນັ້ນບໍ່ມີທາງເລືອກ, ຈຶ່ງຕ້ອງຫັນໜ້າມາເຈລະຈາກັບປະເທດອີຣານນັ້ນເອງ, ທ່ານຜູ້ຊົມ. ນອກຈາກປະເທດໃນສະຫະພາບຢູໂຣບທີ່ຫັນໜ້າມາເຈລະຈາກັບປະເທດອີຣານຢ່າງຈິງຈັງແລ້ວ, ໂດຍສະເພາະແມ່ນຝຣັ່ງເສດ ແລະ ອິດຕາລີແລ້ວ, ກໍຍັງມີປະເທດໃນອາຊີຂອງພວກເຮົາ ກໍກຳລັງຂຸ້ນຂ້ຽວຫັນໜ້າມາເຈລະຈາກັບອີຣານເຊັ່ນດຽວກັນ, ໂດຍສະເພາະແມ່ນບັນດາປະເທດທີ່ມີເສດຖະກິດຂະໜາດໃຫຍ່ຂອງໂລກ ຢ່າງອິນເດຍ ກໍໄດ້ສະແດງເຈດຈຳນົງ ແລະ ຫັນໜ້າມາເຈລະຈາເພື່ອນຳເຂົ້າພະລັງງານຈາກພູມິພາກຕາເວັນອອກກາງ ຈາກອີຣານແດ່ແລ້ວ, ທ່ານຜູ້ຊົມ. ເພາະວ່າອິນເດຍນັ້ນຕ່າງກໍໄດ້ຮັບຜົນກະທົບຈາກການປິດຊ່ອງແຄບຮາມຸດຂອງອີຣານເຊັ່ນດຽວກັນ. ແຕ່ວ່າການທີ່ອິນເດຍຈະສາມາດເຈລະຈາຂໍນຳເຂົ້າພະລັງງານຈາກປະເທດຕາເວັນອອກກາງ ຫຼືວ່າຂໍນຳເອົາເຮືອສິນຄ້າຂອງຕົນເອງແລ່ນຜ່ານຊ່ອງແຄບຮາມຸດໃຫ້ມີຄວາມສະດວກປອດໄພໄດ້ນັ້ນ, ມັນເປັນເລື່ອງຍາກທີ່ຈະເຮັດໃຫ້ການເຈລະຈາກັນລະຫວ່າງອິນເດຍກັບອີຣານນັ້ນປະສົບຄວາມສຳເລັດໄດ້, ໂດຍສະເພາະແມ່ນການຂໍໃຫ້ເຮືອສິນຄ້າຂອງອິນເດຍນັ້ນແລ່ນຜ່ານຊ່ອງແຄບຮາມຸດ ໂດຍທີ່ບໍ່ຖືກປະເທດອີຣານໂຈມຕີ ຫຼືວ່າຫ້າມແຕ່ປະການໃດນັ້ນ, ອັນນັ້ນຖືວ່າມັນເປັນເລື່ອງຍາກສຳລັບປະເທດອິນເດຍ. ດ້ານໜຶ່ງ, ປະເທດອິນເດຍເອງກໍໄດ້ສະແດງໂຕເຂົ້າຂ້າງອິດສະຣາເອວຢ່າງຊັດເຈນ ແລະ ອອກໜ້າອອກຕາ. ເຊິ່ງອິດສະຣາເອວນັ້ນກໍເປັນພັນທະມິດທີ່ໜຽວແໜ້ນຂອງອິນເດຍ ແລະ ອິນເດຍເອງກໍເປັນພັນທະມິດທີ່ໜຽວແໜ້ນຂອງອິດສະຣາເອວເຊັ່ນດຽວກັນ. ເພາະສະນັ້ນ, ເລື່ອງນີ້ກໍເປັນອີກເລື່ອງໜຶ່ງທີ່ອ່ອນໄຫວ ແລະ ສ້າງຄວາມບໍ່ພໍໃຈໃຫ້ກັບປະເທດອີຣານເປັນຢ່າງຍິ່ງ. ອີກເຫດຜົນໜຶ່ງທີ່ອີຣານນັ້ນຈະບໍ່ອະນຸຍາດໃຫ້ອິນເດຍນັ້ນສາມາດຜ່ານຊ່ອງແຄບຮາມຸດນີ້ໄດ້ ນັ້ນກໍຄື ກໍລະນີທີ່ເຮືອກອງທັບຂອງອີຣານນັ້ນຖືກຍິງຖະຫຼົ່ມໃຫ້ຈົມຫາຍໄປໃນມະຫາສະໝຸດອິນເດຍ, ເຊິ່ງເຮືອດັ່ງກ່າວນັ້ນກັບອອກມາຈາກຊ້ອມຮົບຮ່ວມໃນປະເທດອິນເດຍ. ໃນກໍລະນີດັ່ງກ່າວນີ້, ອີຣານເອງເຫັນວ່າອິນເດຍນັ້ນໜ້າຈະຮູ້ເຫັນເປັນໃຈກັບກອງທັບຂອງອາເມລິກາຢ່າງຫຼີກລ່ຽງບໍ່ໄດ້. ເພາະສະນັ້ນ, ເລື່ອງນີ້ມັນກໍເປັນອີກເລື່ອງໜຶ່ງທີ່ສ້າງຄວາມສົງໄສ ແລະ ສ້າງຄວາມຫວາດລະແວງໃຫ້ກັບປະເທດອີຣານມີຕໍ່ອິນເດຍຢ່າງຫຼີກລ່ຽງບໍ່ໄດ້. ທີ່ສຳຄັນ, ຕອນທີ່ກອງເຮືອຂອງອີຣານເກີດເຫດນັ້ນ, ກອງເຮືອຂອງອິນເດຍກັບບໍ່ໄດ້ເຂົ້າໄປໃຫ້ຄວາມຊ່ວຍເຫຼືອແມ້ແຕ່ໜ້ອຍດຽວ, ມີພຽງກອງເຮືອຂອງປະເທດສີລັງກາເທົ່ານັ້ນ ທີ່ເຂົ້າໄປໃຫ້ຄວາມຊ່ວຍເຫຼືອລູກເຮືອຂອງປະເທດອີຣານ ຫຼືວ່າລູກເຮືອຂອງກອງທັບເຮືອອີຣານ. ສິ່ງນີ້ມັນເປັນຕົວພິສູດວ່າອິນເດຍນັ້ນຮູ້ເຫັນເປັນໃຈກັບກອງທັບເຮືອຂອງສະຫະລັດອາເມລິກາ ໃນການຈົມເຮືອຂອງປະເທດອີຣານນັ້ນເອງ, ທ່ານຜູ້ຊົມ. ສະນັ້ນ, ໃນກໍລະນີທີ່ອິນເດຍຕ້ອງການເຈລະຈາເພື່ອໃຫ້ເຮືອສິນຄ້າຂອງຕົນເອງສາມາດຂົນສົ່ງນ້ຳມັນ ແລະ ອາຍກາດທຳມະຊາດແລ່ນຜ່ານຊ່ອງແຄບຮາມຸດໄດ້ຢ່າງປອດໄພນັ້ນ, ມັນຈຶ່ງກາຍເປັນເລື່ອງຍາກສຳລັບປະເທດອິນເດຍ ແລະ ອີຣານເອງກໍໜ້າຈະບໍ່ອະນຸຍາດໃຫ້ປະເທດອິນເດຍນັ້ນແລ່ນຜ່ານຊ່ອງແຄບຮາມຸດນີ້ໄດ້ຢ່າງແນ່ນອນ, ທ່ານຜູ້ຊົມ. ເພາະເຫດການທີ່ຜ່ານມາມັນໄດ້ພິສູດແລ້ວວ່າອິນເດຍນັ້ນບໍ່ມີຄວາມຈິງໃຈ ແລະ ກໍບໍ່ມີຄວາມເປັນກາງໃນເຫດການທີ່ມັນເກີດຂຶ້ນຄັ້ງນີ້, ທ່ານຜູ້ຊົມ. ອັນນັ້ນຄືກໍລະນີທີ່ອິນເດຍຕ້ອງການເຈລະຈາກັບປະເທດອີຣານນັ້ນເອງ, ທ່ານຜູ້ຊົມ. ເພາະສະນັ້ນ, ມາຮອດເວລານີ້, ເຮືອຂົນສົ່ງສິນຄ້າຂອງປະເທດອາຊີທີ່ສາມາດແລ່ນຜ່ານຊ່ອງແຄບຮາມຸດນີ້ໄດ້ ມີພຽງສອງປະເທດເທົ່ານັ້ນ, ນັ້ນກໍຄືຈີນ ແລະ ຣັດເຊຍນັ້ນເອງ. ເພາະໃນໄລຍະຜ່ານມານັ້ນ, ທັງຈີນ ແລະ ຣັດເຊຍນັ້ນ ຕ່າງກໍເປັນພັນທະມິດທີ່ໃກ້ຊິດ ແລະ ຕ່າງກໍໄດ້ໃຫ້ຄວາມຊ່ວຍເຫຼືອອີຣານ, ບໍ່ວ່າຈະເປັນອາວຸດຍຸດໂທປະກອນ ແລະ ເງິນທຶນສະໜັບສະໜູນໃນການເຮັດສົງຄາມກັບສະຫະລັດອາເມລິກາຢ່າງຊັດເຈນ ແລະ ຢ່າງອອກໜ້າອອກຕາທີ່ສຸດ, ຈຶ່ງເຮັດໃຫ້ອີຣານນັ້ນອະນຸຍາດໃຫ້ກອງເຮືອຂອງສອງປະເທດນີ້ແລ່ນຜ່ານຊ່ອງແຄບຮາມຸດນີ້ໄດ້ຢ່າງອິດສະຫຼະ ແລະ ປອດໄພນັ້ນເອງ, ທ່ານຜູ້ຊົມ. ສ່ວນວ່າປະເທດອິນເດຍ ແລະ ປະເທດອື່ນໆ ທີ່ສະແດງໂຕເປັນປໍລະປັກກັບປະເທດອີຣານ ຫຼືວ່າເຂົ້າຂ້າງສະຫະລັດອາເມລິກາ ແລະ ອິດສະຣາເອວຢ່າງອອກໜ້າອອກຕານັ້ນ, ກໍຕ້ອງລໍຖ້າໃຫ້ສະຖານະການນີ້ຜ່ອນຄາຍລົງ ຈຶ່ງຈະສາມາດແລ່ນຜ່ານຊ່ອງແຄບຮາມຸດນີ້ໄດ້, ທ່ານຜູ້ຊົມ. ອັນນັ້ນຄືສິ່ງທີ່ມັນເກີດຂຶ້ນ ຫຼືວ່າຜົນກະທົບທີ່ມັນເກີດຂຶ້ນຈາກສົງຄາມລະຫວ່າງສະຫະລັດອາເມລິກາກັບອີຣານນັ້ນເອງ, ທ່ານຜູ້ຊົມ. ເຮັດໃຫ້ເຮືອຂົນສົ່ງສິນຄ້າຕ່າງໆນັ້ນ ບໍ່ສາມາດແລ່ນຜ່ານຊ່ອງແຄບຮາມຸດນີ້ໄດ້, ໂດຍສະເພາະແມ່ນເຮືອຂົນສົ່ງພະລັງງານຂອງປະເທດໃນສະຫະພາບຢູໂຣບ ແລະ ປະເທດອິນເດຍ ຫຼື ປະເທດທີ່ບໍ່ເປັນມິດກັບປະເທດອີຣານນັ້ນເອງ, ທ່ານຜູ້ຊົມ. ຈຶ່ງເຮັດໃຫ້ພວກເຂົາໃນເວລານີ້ນັ້ນ ຕ້ອງຫັນໜ້າມາເຈລະຈາ ຂໍຜ່ອນຜັນ ຂໍເຈລະຈາກັບອີຣານ ໃຫ້ເຮືອສິນຄ້າຂອງຕົນເອງນັ້ນແລ່ນຜ່ານຊ່ອງແຄບຮາມຸດນີ້ໄດ້ຢ່າງປອດໄພ. ທັງນີ້ກໍເພື່ອແກ້ໄຂບັນຫາການຂາດແຄນ ຫຼືວ່າວິກິດພະລັງງານໃນປະເທດຂອງຕົນເອງນັ້ນເອງ, ທ່ານຜູ້ຊົມ. ອັນນັ້ນຄືສິ່ງທີ່ຂ້າພະເຈົ້າໄດ້ນຳມາເວົ້າມາເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນໃນວິດີໂອນີ້. ສ່ວນວ່າຕອນໜ້າຈະເປັນເລື່ອງຫຍັງທີ່ຂ້າພະເຈົ້າຈະນຳມາເວົ້າມາເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນນັ້ນ, ບັນດາທ່ານຢ່າລືມກະລຸນາລໍຖ້າຕິດຕາມຮັບຊົມຮັບຟັງນຳກັນ. ສຳລັບຕອນນີ້ໝົດລົງພຽງເທົ່ານີ້. ສະບາຍດີ.